ອັນ ເຮົາແມ່ນ ບອກຊື່ບອກຫຍັງແດ່ແມ່? ຊື່ວ່າຈັ່ງໃດ? ສິບ ສິບ ປະມານນັ້ນ ເກົ້າສິບ ຜົວຄົນນັ້ນນະ ຢູ່ບ້ານ ນັ່ງ ນັ່ງແມ່ ນັ່ງ ພໍ່ເດັກນ້ອຍຊື່ວ່າ? ຊື່ເຖົ້າສິບ ຢູ່ບ້ານນາແລນ້ອຍ ບ້ານນາແລນ້ອຍເນາະ. ໄດ້ໄຟຟ້ານີ້ມື້ໃດເນາະ? ມີໄຟຟ້າໂຮງ ຕອນເພິ່ນມາໃສ່ໃຫ້ໃໝ່ນີ້ ວັນທີ 6 ໃໝ່ ວັນທີເນາະ ເຂົາກໍທຽນໄຟກ່ອນ ເນາະ ໄດ້ເດືອນ ຫວ່າງຕົ້ນເດືອນຫັ້ນເນາະ. ກ່ອນໜ້ານັ້ນເດ້ ເຮົາກໍມີໄຟຢູ່ບໍ່ ຫຼືວ່າເຮົາດຶງໄຟຈາກເຮືອນອື່ນ ຫຼືວ່າເຮົາໄຕ້ກະຕຽງ? ມີເນາະ. ແລະ ບັດມີໄຟນີ້ເດ້ ມີຄວາມຮູ້ສຶກແນວໃດເນາະ? ໂອ້ ຮູ້ສຶກດີໃຈຫັ້ນແຫຼະ ດີໃຈແຫຼະ ດີໃຈ ໂອ້ ໄດ້ໄຟ ແລ້ວເຮົາຊິເຮັດຫຍັງໄຟຕໍ່ໄປ? ໃຊ້ໄຟແສງສະຫວ່າງນີ້ ແລ້ວອັນອື່ນນີ້ເຮົາຄິດເຮັດຫຍັງຕື່ມບໍ່ ດ້ວຍການໃຊ້ໄຟນີ້ນະ? ເຮົາມີແຕ່ຈັກສານເທົ່ານັ້ນແຫຼະ ຈັກສານເນາະ. ຈັກສານ ຄ່ຳມາກໍໄດ້ເຮັດເນາະ ຄ່ຳມາກໍໄດ້ເຮັດແລ້ວ ແຕ່ວ່າເວລາຊິນອນມອດເດີອີ່ພໍ່ ມອດໄຟ ບໍ່ຕ້ອງໄຕ້ ຄັນໄຕ້ໄຟມັນແຈ້ງໂພດ. ເວລາເຮົາຊິນອນລະພາກັນມອດ ປະຢັດໄຟ ຊ່ວຍພັກຊ່ວຍລັດ ແລ້ວເວລາ ອັນ ບັດນີ້ ເວລາມີຄວາມຂັດຂ້ອງແນວໃດ ຕົວຢ່າງຕໍ່ໄປນີ້ນະ ຖ້າວ່າມີໄຟແລ້ວນີ້ ຂັດຂ້ອງບໍ່ ຫຼືບໍ່ຂັດຂ້ອງ? ບໍ່ຂັດຂ້ອງຫຍັງ ບໍ່ຂັດຂ້ອງແມ່ນບໍ່? ແລ້ວລູກເຮົາເດ້ ອັນ ຮຽນໜັງສືບໍ່ລະ? ຮຽນ ຮຽນ ອັນ ຮຽນຢູ່ໂຮງຮຽນໃດຫັ້ນເຮົາ? ຢູ່ໂຮງຮຽນນາແລ ຮຽນນາແລເຮົານີ້ເນາະ ຍ່າງໄປນີ້. ບັດນີ້ ເສດຖະກິດເຮົານີ້ ແມ່ນເຮົາເຮັດຫຍັງ ທຳມາຫາກິນ? ເຮັດໄຮ່ເຮັດນາ ເຮັດບໍ່? ເຮັດໄຮ່ ເຮັດໄຮ່ເນາະ. ກໍກຸ້ມກິນຢູ່ບໍ່? ໂອ້ ບໍ່ກຸ້ມ ບໍ່ກຸ້ມເນາະ. ບໍ່ກຸ້ມຈັກເດືອນ? ໂອ້ ໄດ້ ຕໍ່ປີໜຶ່ງ. 3 ເດືອນ 3 ເດືອນປາຍ ໝ່ອງ 3 ເດືອນເນາະ ບໍ່ກຸ້ມກິນເນາະ. ແລ້ວເຮັດແນວໃດ ຄັນເຮົາບໍ່ກຸ້ມກິນ 3 ເດືອນຫັ້ນ? ນີ້ໄດ້ຫາຜັກຫາໜໍ່ ຫາຜັກໜໍ່ ໄປຂາຍປ່ຽນກິນ ຂາຍ ຈັກສານ ສານບຸງ. ແລ້ວບັດຄັນເປັນຈັ່ງຊັ້ນລະ ສົມມຸດອັນຕໍ່ໄປເຮົາຊິໄດ້ຈ່າຍໃຫ້ເພິ່ນເດືອນລະ 20,000 ກີບນີ້ ຊິພໍມີຫາໃຫ້ເພິ່ນໄດ້ບໍ່ລະ? ກໍໄດ້ຢູ່ ກໍໄດ້ຢູ່ແມ່ນບໍ່? ແລ້ວອັນຕໍ່ໄປເດ້ ຊິມີແນວຄິດວ່າຊິເຮັດເສດຖະກິດຄອບຄົວໃຫ້ມັນຂະຫຍາຍຕື່ມອີກບໍ່? ສົມມຸດ ໂດຍທີ່ເອົາໃຊ້ໄຟຟ້າໃຫ້ມັນເປັນປະໂຫຍດນີ້ ຍິບແຊວບໍ່? ໃຊ້ໄຟຟ້າແຈ້ງແລ້ວ. ມີແລ້ວບໍ່ໂທລະທັດ? ບໍ່ມີ. ໂທລະທັດຍັງບໍ່ມີເນາະ. ຕໍ່ໄປບັດຫຼຸດພົ້ນອອກຈາກຄວາມທຸກຍາກແລ້ວກໍຊິມີແລ້ວຈັກໜ້ອຍເນາະ. ເອົາ ກໍຊິມີເທົ່ານັ້ນເນາະ. ຂໍມົກຂອບໃຈນຳພໍ່ແມ່ພີ່ນ້ອງເຮົາຢູ່ບ້ານນາແລນີ້ ຖືວ່າໄດ້ເກືອບວ່າໄດ້ໄຟເກືອບໝົດທຸກຫຼັງຄາເຮືອນເນາະ. ແລ້ວແມ່ນໂຄງການຫຍັງເພິ່ນເອົາມາໃຫ້ນີ້? ໂຄງການສະໜອງໄຟຟ້າໃຫ້ຄອບຄົວຜູ້ທຸກຍາກເນາະ. ເພິ່ນເອົາມາໃສ່ໃຫ້ ເພິ່ນກໍມາຊ່ວຍໝໍ້ນັບໄຟໃຫ້ລ້າໆ ແຕ່ວ່າໄຟໃນເຮືອນເພິ່ນກໍມາໃສ່ໃຫ້ ແຕ່ວ່າເພິ່ນກໍຂໍຄືນເດືອນໜຶ່ງ 20,000 ກີບ ແຕ່ກັບຄ່າກະແສຫັ້ນກໍເສຍແລ້ວບໍ່? ຍັງບໍ່ໄດ້ເພິ່ນມາເກັບຄ່າໄຟເລີຍເນາະ. ຍັງບໍ່ທັນເທື່ອເນາະ ຍັງບໍ່ຮູ້ເທື່ອວ່າຊິເສຍເທົ່າໃດເນາະ. ເອົາ ມີເທົ່ານັ້ນເດີ ຂອບມຸກຂອບໃຈເດີ.